ດີເດີ. ມື້ນີ້ບັນຍາກາດຕອນ 12 ໂມງເນາະ. ມື້ນີ້ຄືທີ່ເປັນນາເຮົາ ທົ່ງ ນີ້ທີ່ວ່າເປັນກ້າຂອງແມ່ເຖົ້າເນາະ. ງາມ ບັນຍາກາດ ມາດຳນາພີ່ນ້ອງເອີຍ ດຳໄຮ່ດຳນາຄືເກົ່າ ແຕ່ຍັງບໍ່ທັນແລ້ວເທື່ອ ຍັງຫຼາຍຢູ່ ທີ່ນີ້ກໍຍັງຫຼາຍເບິດແຖວນີ້ ຂຽວດີຢູ່ ງາມມາໄດ້. ຊິໃຫ້ມາເບິ່ງທາງອັນນີ້ເນາະ ບັນຍາກາດດີໆ ພີ່ນ້ອງເອີຍ. ຕອນ 12 ໂມງ ຢູ່ໄຮ່ຢູ່ນາຄືເກົ່ານີ້. ກ່ອນອື່ນກະຂອບມົກຂອບໃຈທັງອາຈານຍຸດ ສາລະວັນເພິ່ນເນາະ ເພິ່ນໄດ້ມອບອັນໄມ້ເຊລຟີໃຫ້ເນາະ. ນີ້ກໍຕັ້ງຖ່າຍຢູ່ນີ້ກໍຄືແມ່ນໄມ້ເຊລຟີຂອງເພິ່ນເນາະ. ລອງໄມ້ເຊລຟີ. ບາງຄົນກະແລ້ວ ບາງຄົນກະດຳຍັງບໍ່ທັນແລ້ວເທື່ອເນາະ ບາງຄົນດຳບໍ່ທັນແລ້ວເທື່ອ. ບັນຍາກາດສົດໆ ນອນ. ກໍງາມ ງາມເນາະພີ່ນ້ອງເນາະ ແຕ່ວ່າເຂົາເຈົ້າຫວ່ານປຸຍແລ້ວຕອນນີ້. ເອົາ ຄລິບສ່ຳນີ້ກໍຈົບພຽງເທົ່ານີ້ກ່ອນເນາະ ມື້ໜ້າຈັ່ງຊິຖ່າຍດົນໆໃຫ້ເບິ່ງ.